ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນພະເຢຊູຄຣິດທຸກທ່ານເນາະ, ກະມາພົບພໍ້ກັນອີກມື້ນີ້ກັບລາຍການການເຊື່ອມຕໍ່ຄວາມເຊື່ອເນາະ. ກະຂອບຄຸນພະເຈົ້າ ພວກເຮົາກໍໄດ້ມາສຶກສາກັນຫຼາຍເລື່ອງເນາະ. ຖ້າຜູ້ໃດຕິດຕາມ ກໍຕ້ອງຂໍຂອບໃຈນຳທ່ານຜູ້ຊົມນຳເນາະ ທີ່ສະຫຼະໂອກາດ ທີ່ຊົມເນາະ ກະເບິ່ງລາຍການນີ້ຫຼາຍເທື່ອແລ້ວເນາະ. ຂໍພະເຈົ້າອວຍພອນເນາະ, ຫວັງວ່າພວກເຮົາຈະໄດ້ເຂົ້າໃຈເລື່ອງລາວຂອງພະເຈົ້າຫຼາຍຂຶ້ນເນາະ ຫຼັງຈາກທີ່ເຮົາໄດ້ເບິ່ງໄດ້ຟັງແລ້ວເນາະ. ເພາະວ່າທີ່ຍົກມາສ່ວນຫຼາຍກໍມາຈາກພະຄຳຂອງພະເຈົ້າເນາະ, ບໍ່ໄດ້ເວົ້າທີ່ມາຈາກຄວາມຄິດຂອງມະນຸດເອງ, ຄືພະຍາຍາມເນາະທີ່ຈະບໍ່ເວົ້າຈາກຄວາມຄິດຂອງມະນຸດເອງ, ເພາະວ່າຄວາມຄິດຂອງມະນຸດເຮົານັ້ນບາງອັນກໍດີເນາະ, ບາງອັນກໍບໍ່ແມ່ນສິ່ງທີ່ພະເຈົ້າບອກກໍໄດ້ເນາະ. ສະນັ້ນ ສິ່ງສຳຄັນກວ່າໝູ່ເນາະ ເຮົາຕ້ອງເປັນຄົນທີ່ອ່ານ ແລະ ສຶກສາພະຄຳຂອງພະເຈົ້າເນາະ. ຫົວຂໍ້ໃນມື້ນີ້ເຮົາຈະມາເບິ່ງເລື່ອງລາວຂອງພະຄຳພີທີ່ບັນທຶກໄວ້. ໂອ້ ຄວາມຈິງມັນອັດສະຈັນອີ່ຫຼີເນາະ. ໂດຍສ່ວນຕົວລະມັກຫຼາຍເນາະ. ໜັງສືດານຽນເປັນໜັງສືທີ່ດີຫຼາຍເນາະ, ດີຫຼາຍ. ຖ້າອ່ານແບບເຂົ້າໃຈງ່າຍໆ ຕັ້ງແຕ່ບົດທີ 1 ຈົນຮອດບົດທີ 6 ນີ້ ມີຄຳສອນທີ່ດີຫຼາຍຢ່າງ, ໂດຍສະເພາະແມ່ນເລື່ອງລາວທີ່ເກີດຂຶ້ນກັບບຸກຄົນທີ່ວ່າເປັນຕົວເອກເລີຍເນາະ. ໜຶ່ງກໍດານຽນ, ສອງກໍຮານັນຍາ, ມີຊາເອວ, ອາຊາຣິຍາເນາະ. ໝູ່ຂອງລາວອີກສາມຄົນນີ້ ຄວາມຈິງແລ້ວເຮົາເຄີຍສຶກສາເນາະ, ສາມຄົນທີ່ບໍ່ປະນີປະນອມເນາະ, ສາມສະຫາຍທີ່ບໍ່ຍອມປະນີປະນອມ, ເຂົາຍອມຕາຍເພື່ອຄວາມເຊື່ອພວກເຂົາ, ເພາະເຂົາຢາກຈະເຮັດໃນສິ່ງທີ່ຖືກຕ້ອງ ແລະ ກໍສິ່ງທີ່ພະເຈົ້າພໍພະໄທ. ໃນມື້ນີ້ເອງ ໃນດານຽນບົດທີ 1 ຂໍ້ທີ 1 ເຖິງຂໍ້ທີ 8 ນະ ເພື່ອຈະໃຫ້ພີ່ນ້ອງໄດ້ມີໂອກາດໄດ້ອ່ານນຳກັນເນາະ. ເຮົາຈະໃຊ້ ເພິ່ນບອກວ່າ ໃນປີທີ 3 ແຫ່ງລາຊະການເຢໂຮຢາກິມ ກະສັດຂອງຢູດາ, ເນບູຄັດເນຊາ ກະສັດຂອງບາບິໂລນ ໄດ້ເຂົ້າໂຈມຕີນະຄອນເຢຣູຊາເລັມ ແລະ ໄດ້ປິດລ້ອມເມືອງໄວ້. ພະຜູ້ເປັນເຈົ້າໄດ້ຊົງມອບເຢໂຮຢາກິມໄວ້ໃນມືຂອງເນບູຄັດເນຊາ ພ້ອມທັງຍຶດເອົາສິ່ງຂອງບາງຢ່າງຈາກຄັງພະວິຫານຂອງພະເຈົ້າ. ແລ້ວເນບູຄັດເນຊາໄດ້ເອົາພວກສະເຫຼີຍໄປຍັງບາບິໂລນ ແລະ ເອົາສິ່ງຂອງທີ່ຍຶດໄດ້ນັ້ນໄປເກັບໄວ້ໃນຄັງຂອງພະຂອງທ່ານ. ພະອົງໄດ້ຊົງສັ່ງໃຫ້ອາຊະເປນັດ ຫົວໜ້າຂັນທີ ເລືອກເອົາພວກສະເຫຼີຍອິດສະຣາເອນທີ່ເປັນຄົນໜຸ່ມບາງຄົນ ຊຶ່ງເປັນເຊື້ອພະວົງ ແລະ ເຊື້ອສາຍເຈົ້ານາຍ ແລະ ຄົນໜຸ່ມໆທີ່ປາສະຈາກຕຳໜິ, ເປັນຜູ້ງາມ ແລະ ຊ່ຽວຊານໃນເລື່ອງປັນຍາ, ປະກອບດ້ວຍຄວາມຮູ້ ແລະ ມີປັນຍາຫຼັກແຫຼມ, ເພື່ອວ່າພວກເຂົາຈະໄດ້ມີຄຸນສົມບັດເຂົ້າຮັບໃຊ້ໃນພະລາຊະສຳນັກ ແລະ ໃຫ້ສອນວິຊາ ແລະ ພາສາເຄວເດຍໃຫ້ເຂົາທັງຫຼາຍ. ກະສັດຊົງສັ່ງໃຫ້ນຳເອົາອາຫານສູງ ແລະ ເຫຼົ້າອະງຸ່ນທີ່ພະອົງຊົງສະເຫວີຍມາໃຫ້ພວກເຂົາກິນດື່ມທຸກມື້, ໃຫ້ລ້ຽງດູພວກເຂົາຢູ່ເປັນເວລາ 3 ປີ. ເມື່ອຄົບກຳນົດແລ້ວ, ພວກເຂົາຈະຖືກນຳໄປຮັບໃຊ້ກະສັດ. ໃນບັນດາຄົນທີ່ຖືກຄັດເລືອກເຫຼົ່ານີ້ ມີຊາວຢູດາຢູ່ນຳ ຄື ດານຽນ, ຮານານິຍາ, ມີຊາເອນ ແລະ ອາຊາຣິຍາ. ຫົວໜ້າພະນັກງານໄດ້ເອີ້ນຊື່ພວກເຂົາໃໝ່ດັ່ງນີ້: ດານຽນເອີ້ນວ່າເບນເທຊາຊາ, ຮານານິຍາເອີ້ນວ່າຊາດຣັກ, ມີຊາເອວເອີ້ນວ່າເມຊາກ ແລະ ອາຊາຣິຍາເອີ້ນວ່າອາເບດເນໂກເນາະ. ແຕ່ນີ້ຄືຫົວໃຈຫຼັກທີ່ເຮົາຈະມາສຶກສາໃນຂໍ້ທີ 8 ເນາະ. ແຕ່ດານຽນໄດ້ຕັດສິນໃຈວ່າຈະບໍ່ເຮັດໃຫ້ເປັນມົນທິນຍ້ອນອາຫານ ແລະ ນ້ຳອະງຸ່ນຂອງກະສັດ. ເພາະສະນັ້ນ ລາວຈຶ່ງໄດ້ຂໍຮ້ອງອາຊາເປນັດຜູ້ເປັນຫົວໜ້າຂັນທີໃຫ້ຍອມທີ່ຈະບໍ່ເຮັດໃຫ້ຕົນເປັນມົນທິນ. ຂອບຄຸນພະເຈົ້າເນາະ, ເລື່ອງລາວທີ່ເຮົາອ່ານນີ້ເປັນເລື່ອງລາວທີ່ພະຄຳຂອງພະເຈົ້າຢາກຈະສອນພວກເຮົາເນາະ, ເລື່ອງການຕັດສິນໃຈເນາະ. ການຕັດສິນໃຈໃນເລື່ອງລາວເຫຼົ່ານີ້ ຄວາມຈິງແລ້ວ ໃນຂໍ້ທີ 1 ຂໍ້ທີ 7 ນະ ມັນເປັນ ເຮົາຈະເຫັນວ່າໃນສະໄໝຂອງກະສັດເຢໂຮຢາກິມເນາະ, ເນບູຄັດເນຊາກໍໄປຕີເອົາເຢຣູຊາເລັມເນາະ. ເພາະຄວາມບາບຂອງອິດສະຣາເອນສະໄໝນັ້ນເນາະ, ພະເຈົ້າຈຶ່ງລົງໂທດພວກເຂົາໃຫ້ບາບິໂລນມາຕີເອົາຊະນະ. ຄວາມຈິງແລ້ວກຳແພງເຢຣູຊາເລັມໃນສະໄໝນັ້ນໜາເນາະ, ທັງໜາທັງໃຫຍ່. ຖ້າຈະເຮັດທຳລາຍແບບບໍ່ໄດ້ງ່າຍໆເນາະ, ເຂົາໃຊ້ເວລາຫຼາຍເດືອນສົມຄວນເນາະ, ຫຼາຍປີ ຈົນກວ່າເຂົາ ຖ້າ ເຄີຍສຶກສາພະຄຳຂອງພະເຈົ້າ, ພວກເຂົາໃຊ້ເວລາເນາະ ຫຼາຍປີໃນການທີ່ຈະສູ້. ແຕ່ວ່າພະເຈົ້າມອບໃຫ້ງ່າຍໆແລ້ວເນາະ, ຖ້າພະເຈົ້າມອບໃຫ້ບໍ່ຕ້ອງໃຊ້ເວລາຫຼາຍປີ, ຄືພະເຈົ້າລົງໂທດພວກເຂົາ ເພາະພວກເຂົາຖິ້ມພະເຈົ້າ, ພວກເຂົາບໍ່ເຊື່ອຟັງເນາະ. ແລ້ວກໍເມື່ອພວກເຂົາຕີໄດ້ລະ ເຂົາເຜົາເມືອງເນາະ. ຊ່ວງທີ່ເຂົາຕີໄດ້ຕອນແລກນີ້ ເຂົາຍັງບໍ່ເຜົາເມືອງເນາະ, ເຂົາກວາດມາເປັນຊະເລີຍ. ເພິ່ນບອກເຂົາກໍເລືອກເອົາຄົນໜຸ່ມໆເນາະ ທີ່ເປັນຜູ້ທີ່ມີໜ້າຕາດີ ແລະ ມີຄວາມສະຫຼຽວສະຫຼາດເນາະ, ມີຄວາມຫຼັກແຫຼມ, ທັງລູກເຈົ້ານາຍເນາະ, ທັງເຊື້ອພະວົງເຊື້ອກະສັດ, ເຂົາກໍເອົາມາຮ່ວມກັນເນາະ, ມາຢູ່ຮ່ວມກັນ. ໃນບັນດາຄົນຢິວ ເທົ່າທີ່ເຮົາຮູ້ກໍຄືມີຢູ່ສາມຄົນນີ້ເນາະ. ເພິ່ນບອກວ່າມີດານຽນ, ຮານານິຍາ, ມິຊາເອນ ແລະ ອາຊາຣິຍາ. ສາມສີ່ຄົນນີ້ ພະຄຳພີບອກວ່າເຂົາເປັນຄົນທີ່ຖືກຄັດເລືອກ ແລະ ເຂົາເປັນຄົນທີ່ຮູບຮ່າງໜ້າຕາດີ, ເປັນຄົນທີ່ສະຫຼຽວສະຫຼາດເນາະ. ເພິ່ນກໍເລີຍຕັ້ງຊື່ໃຫ້ໃໝ່. ແຕ່ຊື່ນັ້ນບໍ່ສຳຄັນດອກເນາະ. ສິ່ງທີ່ສຳຄັນກໍຄື ນີ້ ຫົວໜ້າພວກເຂົາໃນຂໍ້ທີ 5 ກະສັດນີ້ນະ, ຕອນທີ່ພວກເຂົາຮຽນນີ້ ເພິ່ນບອກວ່າຕ້ອງສອນພາຍໃນ 3 ປີ. 3 ປີໃຫ້ສອນວິຊາຕ່າງໆ, ວັດທະນະທຳ ແລະ ສາສະໜາຂອງພວກເຄວເດຍ ໃຫ້ພວກນີ້ ຄ້າຍໆກັບບາງຄົນອາດຈະເອີ້ນວ່າລ້າງສະໝອງ, ກໍແມ່ນເນາະ. ແລະ ໃນຊ່ວງທີ່ເຂົາສອນນີ້ເອງ ເຂົາໃຫ້ນຳເອົາອາຫານສູງ, ອາຫານສູງ, ອາຫານທີ່ດີ, ເຫຼົ້າອະງຸ່ນທີ່ກະສັດກິນເນຍ ມາໃຫ້ພວກທັງສີ່ຄົນນີ້ກິນເນາະ. ພວກທັງສີ່ຄົນນີ້ຄືເພື່ອຈະໃຫ້ກິນອາຫານແຊບໆ ແລະ ຮຽນດີໆ, ບໍ່ຕ້ອງ. ແຕ່ວ່າສິ່ງທີ່ດານຽນເຮັດກັບໝູ່ຂອງລາວເຮັດບໍ່ຄືໃຜ. ແຕ່ດານຽນນີ້ຕັດສິນໃຈວ່າຈະບໍ່ເຮັດໃຫ້ເປັນມົນທິນຍ້ອນອາຫານ ແລະ ນ້ຳອະງຸ່ນຂອງກະສັດ. ເຫຼົ້າອະງຸ່ນ, ນ້ຳອະງຸ່ນ, ເຫຼົ້າອະງຸ່ນ, ຄວາມຈິງກະສັດນີ້ກິນເຫຼົ້າ ແລະ ອາຫານທີ່ລາວກິນນີ້ ສ່ວນຫຼາຍໄປບູຊາຮູບເຄົາລົບເນາະ. ລາວກໍເລີຍພະຍາຍາມທີ່ຈະບໍ່ເຮັດໃຫ້ເປັນມົນທິນ, ຖ້າກິນນີ້ພະເຈົ້າຊິບໍ່ພໍພະໄທເນາະ. ລາວກໍເລີຍ ໂອ້ ຄວາມຈິງແລ້ວ ມັນເປັນການຕັດສິນໃຈທີ່ຍາກສົມຄວນເນາະ, ເພາະວ່າຂັດຂືນຄຳສັ່ງເດ້, ກະສັດບອກໃຫ້ກິນເນາະ. ແຕ່ອັນໜຶ່ງພະເຈົ້າ, ອັນໜຶ່ງມະນຸດເນາະ, ລາວຕ້ອງເລືອກເນາະ. ຢ່າງແລກເລີຍ ການຕັດສິນໃຈຂອງລາວເປັນການຕັດສິນໃຈທີ່ຍາກລຳບາກເນາະ. ເປັນຫຍັງທີ່ເວົ້າ? ເພາະວ່າການຕັດສິນໃຈແບບນີ້ມັນອາດຈະໝາຍເຖິງ ອາດຈະສູນເສຍເນາະ ທັງຫຼາຍຢ່າງ, ທັງຊີວິດ, ທັງຕຳແໜ່ງອີ່ຫຍັງເນາະ. ໃນບັດນີ້ເຮົາມາເບິ່ງຜູ້ຊາຍຄົນໜຶ່ງເນາະ, ໜັງສືຮີບຣູບົດທີ 11 ຂໍ້ 24 ເຖິງຂໍ້ທີ 26 ບອກວ່າ ດ້ວຍຄວາມເຊື່ອເມື່ອໂມເສດເກີດມາແລ້ວ ພໍ່ແມ່ໄດ້ເຊື່ອງທ່ານໄວ້ເຖິງ 3 ເດືອນ ເພາະເຫັນວ່າເປັນເດັກນ້ອຍຮູບງາມ ແລະ ບໍ່ໄດ້ຢ້ານຄຳສັ່ງຂອງກະສັດນັ້ນ. ໃນຂໍ້ທີ 24 ໂດຍຄວາມເຊື່ອ ຄັ້ນໂມເສດພັດທະນາໃຫຍ່ຂຶ້ນແລ້ວ ບໍ່ຍອມໃຫ້ເອີ້ນວ່າເປັນລູກຊາຍຂອງທິດາກະສັດຟາໂຣ. ທ່ານເລືອກການຮ່ວມທຸກກັບຊົນຊາດຂອງພະເຈົ້າ ແທນການເລິງສຳລານໃນຄວາມບາບຊົ່ວຄາວເນາະ. ພະຄຳຂອງພະເຈົ້າໃນຕອນນີ້ເອງໄດ້ບອກໃຫ້ເຮົາຮູ້ຈັກຜູ້ຊາຍຄົນໜຶ່ງຊື່ວ່າໂມເສດ. ຜູ້ຊາຍຄົນນີ້ເພິ່ນບອກວ່າລາວເກີດຢູ່ໃນຄອບຄົວຂອງຄົນຮີບຣູ, ແຕ່ວ່າຫຼັງຈາກນັ້ນ ເພາະວ່າຊ່ວງນັ້ນນີ້ ຟາໂຣໄດ້ສັ່ງໃຫ້ເອົາເດັກນ້ອຍໄປຖິ້ມ. ພໍ່ແມ່ລາວເຫັນວ່າລາວເປັນເດັກນ້ອຍເປັນຕາແພງງາມເນາະ, ເຂົາກໍເລີຍເກັບໄວ້ 3 ເດືອນ. ພໍຮູ້ວ່າເກັບໄວ້ບໍ່ໄດ້ລະ ເຂົາກໍເລີຍໄປສານເຮັດຕະກ້າລາວໄປປ່ອຍ. ພໍດີລູກສາວຟາໂຣມາເຫັນກໍເລີຍເອົາໄປລ້ຽງ. ແຕ່ພໍໂມເສດໃຫຍ່ເນາະ, ໂມເສດບໍ່ຍອມໃຫ້ເອີ້ນວ່າເປັນລູກຊາຍຂອງກະສັດ. ສັງເກດບໍ່ວ່າລາວເລືອກການຮ່ວມທຸກກັບຊົນຊາດຂອງພະເຈົ້າເນາະ ແທນການມີຄວາມສຸກກັບຄວາມບາບຈັກເວລາໜຶ່ງ ຈັກຊົ່ວຄາວເນາະ. ລາວເລືອກທີ່ຈະກັບພະເຈົ້າເນາະ. ໃນຂໍ້ທີ 26 ທ່ານຖືວ່າຄວາມອັບປະຍົດຂອງພະຄຣິດປະເສີດກວ່າຄັງຊັບໃນປະເທດອີຢິບເນາະ, ເພາະທ່ານຫວັງບຳເໜັດທີ່ຈະໄດ້ຮັບນັ້ນ. ສິ່ງທີ່ລາວຢາກໄດ້ບໍ່ແມ່ນສິ່ງຂອງໃນໂລກ. ຄວາມຈິງສິ່ງຂອງໃນໂລກສາມາດຍື່ນໃຫ້ລາວໄດ້ເປັນຈຳນວນຫຼາຍ, ທັງຕຳແໜ່ງ, ທັງກຽດຕິຍົດ, ທັງເງິນຄຳເນາະ, ເປັນລູກຊາຍຂອງລູກສາວຟາໂຣ ແລະ ບໍ່ແນ່ອາດຈະໄດ້ຂຶ້ນຄອບຄອງບັນລັງຕໍ່ໄປກໍໄດ້. ແຕ່ລາວບໍ່ເລືອກ, ລາວເລືອກເອົາພະເຢຊູ. ລາວເລືອກທີ່ຈະຕາມຄົນຂອງພະເຈົ້າ, ເລືອກພະເຈົ້າດີກວ່າທີ່ຈະເອົາເງິນ, ເອົາຊັບສິນສົມບັດ ແລະ ເອົາກຽດຕິຍົດ, ເພາະວ່າສິ່ງເຫຼົ່ານັ້ນມັນເປັນຂອງຊົ່ວຄາວເທົ່ານັ້ນ. ນີ້ຄືການຕັດສິນໃຈ. ຖາມວ່າຍາກບໍ່? ໂອ້ ສຳລັບຖ້າໃຫ້ຂ້າພະເຈົ້າຢູ່ໃນສະຖານະການນັ້ນ ຫຼືວ່າໃຫ້ພວກທ່ານຢູ່ໃນສະຖານະການນັ້ນ, ບໍ່ຮູ້ວ່າພວກທ່ານຈະຕັດສິນໃຈຖືກຫຼືບໍ່, ແຕ່ສຳລັບໂມເສດເອງ ລາວຕັດສິນໃຈຖືກເນາະ, ເພາະໃນສິ່ງທີ່ລາວຫວັງນັ້ນ ມັນສູງສົ່ງກວ່ານັ້ນອີກນະ. ໂດຍຄວາມເຊື່ອທ່ານໄດ້ອອກຈາກປະເທດອີຢິບໂດຍບໍ່ຢ້ານຄວາມຢາກຮ້າຍຂອງກະສັດ, ເພາະທ່ານຍອມອົດທົນຢູ່ກັບຄືວ່າໄດ້ເຫັນພະອົງຜູ້ບໍ່ຊົງປາກົດແກ່ຕາ. ນີ້ຄືສິ່ງທີ່ລາວໄດ້ອອກຈາກ, ເຖິງແມ້ວ່າຄວາມຢາກຮ້າຍຂອງກະສັດບໍ່ຢ້ານເນາະ, ອົດທົນ ເພິ່ນບອກ. ຢູ່ໃນໂລກນີ້ເນາະ ເຮົາກໍບໍ່ຢູ່ເທົ່າໃດປີເນາະ, ແຕ່ວ່າສະຫວັນເຮົາຢູ່ນິລັນດອນເນາະ. ການຕັດສິນໃຈແບບນີ້ກໍຍາກເນາະ. ແລະ ອີກອັນໜຶ່ງທີ່ຢາກໃຫ້ເບິ່ງ ໃນດານຽນບົດທີ 3 ນີ້ ພະຄຳພີບອກເລື່ອງລາວຂອງໝູ່ຂອງລາວເນາະ. ເພິ່ນບອກວ່າຕອນທີ່ກະສັດເນບູຄັດເນຊາສ້າງຮູບຈຳລອງເນາະ, ຮູບປັ້ນຂອງລາວເປັນຄຳເນາະ, ແລ້ວກໍໃຫ້ທຸກຄົນໄດ້ຍິນສຽງແກຫຍັງໃຫ້ກາບໝົດ. ແຕ່ຮູ້ບໍ່ ມີຢູ່ພວກຢິວສາມຄົນບໍ່ຍອມກົ້ມກາບ ຄື ຮານານຍາ, ມິຊາເອວ ແລະ ອາຊາຣິຍາ. ພວກສາມຄົນນີ້ບໍ່ຍອມ, ເຂົາກໍເລີຍຈັບມາຢູ່ຕໍ່ໜ້າກະສັດເນາະ, ຢູ່ຕໍ່ໜ້າກະສັດ. ແຕ່ວ່າໃນຂໍ້ນີ້ເອງ ກະສັດກໍເລີຍໃຫ້ໂອກາດວ່າ ຖາມພວກເຂົາວ່າ ຊາດຣັກ, ເມຊາກ, ອາເບດເນໂກ, ແມ່ນຄວາມຈິງບໍ່ທີ່ພວກເຈົ້າບໍ່ຍອມນັບຖືພະຂອງເຮົາ ແລະ ບໍ່ຍອມກາບໄຫວ້ຮູບຄຳທີ່ເຮົາໄດ້ສ້າງຂຶ້ນເນາະ? ກະສັດກໍຖາມວ່າ ແມ່ນບໍ່ ອັນທີ່ວ່າພວກເຈົ້າບໍ່ຍອມຫັ້ນນະ? ຂ້ອຍໄດ້ຍິນເຂົາເວົ້າເນາະ ບໍ່ຍອມເນາະ. ເອົ້າ ບໍ່ເປັນຫຍັງ ໃຫ້ໂອກາດອີກເທື່ອໜຶ່ງ. ສະນັ້ນເພິ່ນຈຶ່ງບອກວ່າ ບັດນີ້ຖ້າພ້ອມແລ້ວ ເພິ່ນວ່າ ເມື່ອເຈົ້າໄດ້ຍິນສຽງແກ, ສຽງປີ, ສຽງພິນ, ສຽງດົນຕີທຸກຊະນິດ, ພວກເຈົ້າຈົ່ງກາບໄຫວ້ຮູບນັ້ນເນາະ. ຖ້າໄດ້ຍິນສຽງດົນຕີຈະຕ້ອງກົ້ມກາບເນາະ, ຖ້າບໍ່ຍອມກາບໄຫວ້ ພວກເຈົ້າຈະຕ້ອງຖືກໂຍນເຂົ້າໃນເຕົາໄຟທັນທີ. ແລະ ຜູ້ໃດເປັນທີ່ຈະເປັນພະເຈົ້າທີ່ຈະຊ່ວຍພວກເຈົ້າໃຫ້ລອດພົ້ນຈາກມືຂອງເຮົາໄດ້ເນາະ? ຖືກຂູ່ ການຕັດສິນໃຈຖ້າຜິດພາດນີ້ຄືຕາຍເລີຍເນາະ. ແຕ່ພວກເຂົາກໍມີໂອກາດເລືອກລະຫວ່າງຈະເຊື່ອຟັງພະເຈົ້າ ຫຼື ຈະເຊື່ອຟັງມະນຸດເນາະ. ຖ້າວ່າຍອມກົ້ມກາບຮູບເຄົາລົບນີ້ກໍບໍ່ຕ້ອງຕາຍເນາະ, ແຕ່ຖ້າຍອມກົ້ມກາບ ກໍຊິເຮັດໃຫ້ພະເຈົ້າບໍ່ພໍພະໄທເນາະ. ເຂົາຕ້ອງເລືອກ ແລະ ການເລືອກຂອງພວກເຂົາ ພວກເຂົາເລືອກແນວໃດ? ພວກເຂົາບອກວ່າ ໂອ້ກະສັດ, ພວກຂ້າພະອົງທັງຫຼາຍບໍ່ຈຳເປັນຈະຕ້ອງຕອບພະອົງໃນເລື່ອງນີ້. ເຂົາວ່າບໍ່ຈຳເປັນຕ້ອງຕອບວ່າຈະເອົາອັນໃດ, ຈະກາບຫຼືບໍ່ກາບ. ຖ້າພະເຈົ້າອົງທີ່ພວກຂ້ານ້ອຍນະຮັບໃຊ້ຢູ່ສາມາດທີ່ຈະຊ່ວຍພວກຂ້ານ້ອຍຈາກເຕົາໄຟທີ່ລຸກຢູ່, ໂອ້ຂ້າແຕ່ກະສັດ, ພະອົງກໍຈະຊ່ວຍພວກຂ້ານ້ອຍພົ້ນຈາກພະຫັດຂອງພະອົງ. ແຕ່ຖ້າບໍ່ເປັນເຊັ່ນນັ້ນ, ໂອ້ຂ້າແຕ່ກະສັດ, ຂໍພະອົງຊົງຊາບວ່າພວກຂ້າພະອົງຈະບໍ່ນັບຖືພະຂອງພະອົງ ແລະ ຈະບໍ່ກາບໄຫວ້ຮູບປັ້ນທີ່ພະອົງໄດ້ຊົງສ້າງຂຶ້ນເນາະ. ນີ້ຄືຄຳເວົ້າຂອງພວກເຂົາແນ່ນອນທີ່ສຸດເລີຍ. ພວກເຂົາບອກວ່າບໍ່ຈຳເປັນຕ້ອງຕອບ. ຖ້າພະເຈົ້າຫາກສາມາດຊ່ວຍເຂົາໃຫ້ພົ້ນຈາກເຕົາໄຟນະ, ເຖິງແມ້ວ່າກະສັດຈະຖິ້ມເຂົາໃນເຕົາໄຟ, ກະສັດກໍຊິຂ້າເຂົາບໍ່ໄດ້. ແຕ່ຖ້າພະເຈົ້າຫາກບໍ່ຊ່ອຍເນາະ, ພວກເຂົາບອກວ່າກໍຈະບໍ່ມີມື້ ຈະບໍ່ມີວັນກົ້ມກາບເດັດຂາດ. ໂອ້ ແນ່ນອນທີ່ສຸດເລີຍເນາະ. ມັນເປັນການຕັດສິນໃຈທີ່ຍາກເນາະ, ເພາະມັນກ່ຽວກັບຊີວິດ. ຫຼາຍຄົນຄິດວ່າຈະຮັກຊີວິດຂອງຕົວເອງເນາະ, ຫຼາຍຄົນຍອມກົ້ມກາບ. ບາງຄົນບອກວ່າ ໂອ້ຍ ກາບໜ້ອຍໜຶ່ງບໍ່ເປັນຫຍັງດອກ, ແລ້ວມາສາລະພາບເອົາ ຫຼາຍຄົນ. ແຕ່ແນ່ນອນ ພວກເຂົານີ້ຍອມຮັບຕໍ່ໜ້າມະນຸດເນາະ, ພວກເຂົາບໍ່ຍອມເຮັດ ບໍ່ຍອມປະຕິເສດພະເຈົ້າຕໍ່ໜ້າມະນຸດ, ພວກເຂົາຍອມຮັບ ເຖິງແມ້ວ່າຕ້ອງຕາຍກໍຕາມເນາະ. ອັນນີ້ຄືການຕັດສິນໃຈທີ່ຍາກ. ຕໍ່ໄປເອີ້ນວ່າເປັນການຕັດສິນໃຈທີ່ເປັນການຕັດສິນໃຈດ້ວຍໃຈ. ຕອນທີ່ເຮົາໄດ້ຍິນຂ່າວປະເສີດຄັ້ງແລກໃນໜັງສືໂຣມບົດທີ 10 ຂໍ້ທີ 9 ບອກວ່າ ຄືວ່າຖ້າທ່ານຈະຮັບດ້ວຍປາກຂອງທ່ານວ່າ ພະເຢຊູຊົງເປັນອົງພະຜູ້ເປັນເຈົ້າ ແລະ ເຊື່ອໃນຈິດໃຈຂອງທ່ານວ່າ ພະເຈົ້າໄດ້ຊົງບັນດານໃຫ້ພະອົງເປັນຂຶ້ນມາຈາກຄວາມຕາຍ, ທ່ານຈະລອດເນາະ. ພະຄຳຂອງພະເຈົ້າ, ການຕັດສິນໃຈດ້ວຍໃຈ ຄືການຕັດສິນໃຈຕ້ອນຮັບເອົາພະເຢຊູຄຣິດຕອນທຳອິດເລີຍທີ່ພວກເຮົາໄດ້ຍິນ, ເພິ່ນເອີ້ນວ່າການຕັດສິນໃຈດ້ວຍໃຈ, ເພາະທັງໃຈເລີຍ. ຖ້າຜູ້ໃດຫາກເຄິ່ງໜຶ່ງນີ້ ກະບໍ່ຊ່ອຍເຮົາໃຫ້ລອດໄດ້ເນາະ, ຈະຕ້ອງໝົດທັງໃຈຕ້ອນຮັບເອົາພະອົງ, ຮັບດ້ວຍປາກ ແລະ ເຊື່ອດ້ວຍໃຈເນາະ. ແລະ ພະທຳສຸພາສິດບົດທີ 4 ຂໍ້ 23 ບອກວ່າ ຈົ່ງຮັກສາໃຈຂອງເຈົ້າດ້ວຍຄວາມລະວັງລະໄວຮອບດ້ານ, ເພາະແຫຼ່ງແຫ່ງຊີວິດເລີ່ມຕົ້ນອອກມາຈາກໃຈເນາະ. ການໃຈຂອງເຮົານີ້ຈະຕ້ອງລະວັງ, ເພາະວ່າຊີວິດຂອງເຮົາເອົາມາຈາກໃຈ. ເປັນຫຍັງເວົ້າຊັ້ນ? ເອົາ ອັນນີ້ເຮົາເວົ້າເຖິງການຕັດສິນໃຈເນາະ, ວ່າຖ້າການຕັດສິນໃຈຫາກ ມັນຈະປ່ຽນແປງ ມັນຈະໂຕກຳນົດຊີວິດເຮົາເລີຍເນາະ. ການຕັດສິນໃຈຖືກຫຼືຜິດເນາະ ມັນຂຶ້ນຢູ່ກັບການຕັດສິນໃຈຂອງເຮົາແຫຼະ. ເລີ່ມຕົ້ນມາຈາກໃຈ. ຄັນໃຈພ້ອມນີ້ເນາະ ທີ່ຈະເຊື່ອຟັງພະເຈົ້າ ໂອເຄ ເຮົາກໍສາມາດທີ່ຈະເວົ້າອອກມາໄດ້. ແຕ່ຖ້າໃຈບໍ່ພ້ອມເນາະ ໃຈບໍ່ລະວັງໃຈຕົວເອງ ຫຼາຍຄົນຈະກົ້ມກາບ ຫຼາຍຄົນຈະເຮັດບາບເນາະ. ໂອເຄເນາະ ຕໍ່ໄປເຮົາຈະມາເບິ່ງ ເປັນການຕັດສິນໃຈບໍ່ພຽງແຕ່ດ້ວຍໃຈເທົ່ານັ້ນ ເປັນການຕັດສິນໃຈອັນທີສາມ ບໍລິສຸດເນາະ. ລາວບອກວ່າ ລາວຕັ້ງໃຈເນາະ ຄວາມຈິງຈະບໍ່ເຮັດໃຫ້ເປັນມົນທິນຍ້ອນອາຫານ. ດານຽນ ການຕັດສິນໃຈຂອງລາວ ລາວບອກວ່າ ແນວໃດກໍຕາມເນາະ ລາວຈະບໍ່ຍອມໃຫ້ອາຫານ ແລະ ນ້ຳອະງຸ່ນ ແລະ ເຫຼົ້າອະງຸ່ນນີ້ມາເຮັດໃຫ້ໃຈຂອງລາວນີ້ມົນທິນເປັນອັນຂາດ. ສັງເກດ ລາວບອກວ່າ ບໍ່ຍອມທີ່ຈະເຮັດໃຫ້ຕົນເປັນມົນທິນ ລາວກໍເລີຍເລືອກທີ່ຈະກິນແຕ່ຜັກ. ໂອ້ ຖ້າວ່າເປັນຊີ້ນເປັນຫຍັງເນາະ ຫຼາຍຄົນກໍຊິເລືອກເອົາກິນຊີ້ນແຊບກວ່າ ແຕ່ລາວບອກວ່າ ຖ້າກິນຊີ້ນແລ້ວພະເຈົ້າບໍ່ພໍພະໄທ ຂໍກິນຜັກດີກວ່າເນາະ. ກິນຊີ້ນແລ້ວເຮັດໃຫ້ຕົວເອງເປັນມົນທິນເປັນບາບ ລາວຂໍກິນຜັກດີກວ່າ. ຊຶ່ງຫຼາຍຄົນກໍ ໂອ້ ແມ້ແຕ່ຄັນທີກໍບໍ່ຢາກເຊື່ອວ່າກິນຜັກແລ້ວຈະສະຫຼາດຂຶ້ນ ຈະດູດີຂຶ້ນ ຈະມີຄວາມຈື່ຈຳດີຂຶ້ນ ບໍ່ແມ່ນເນາະ ຈະຕຸ້ຍພີດີງາມ ຄັນທີກໍບໍ່ເຊື່ອ. ແຕ່ພະເຈົ້າຂອງເຮົາສາມາດເຮັດໄດ້ທຸກຢ່າງເນາະ. ເປັນຫຍັງລາວຈຶ່ງພະຍາຍາມທີ່ຮັກສາຕົວເອງເນາະ ບໍ່ໃຫ້ເປັນມົນທິນ? ກໍເພາະວ່າໃນ 1 ໂຄລິນໂທ ບົດທີ 3 ຂໍ້ 16 ວ່າ ທ່ານທັງຫຼາຍບໍ່ຮູ້ຫຼືວ່າທ່ານເປັນວິຫານຂອງພະເຈົ້າ ແລະ ພະວິນຍານຂອງພະເຈົ້າສະຖິດຢູ່ໃນທ່ານເນາະ. ແລະ ຂໍ້ 17 ຖ້າຜູ້ໃດທຳລາຍວິຫານຂອງພະເຈົ້າ, ພະເຈົ້າຈະຊົງທຳລາຍຜູ້ນັ້ນ, ເພາະວິຫານຂອງພະເຈົ້າເປັນທີ່ບໍລິສຸດ ແລະ ທ່ານທັງຫຼາຍເປັນວິຫານນັ້ນ. ພະຄຳຂອງພະເຈົ້າໃນຂໍ້ນີ້ບອກວ່າ ເຮົານີ້ເປັນວິຫານຂອງພະເຈົ້າ. ພະເຈົ້າ ຕັ້ງແຕ່ວິນາທີທີ່ເຮົາຕ້ອນຮັບເອົາພະເຢຊູຄຣິດເຂົ້າມາໃນໃຈເນາະ, ພະວິນຍານຂອງພະເຈົ້າກໍສະເດັດລົງມາຢູ່ກັບພວກເຮົາ. ເມື່ອພະວິນຍານສະເດັດມາຢູ່ກັບພວກເຮົາ, ເຮົານີ້ເປັນບ່ອນສະຖິດ, ເຂົາເອີ້ນວ່າວິຫານຂອງພະວິນຍານບໍລິສຸດ. ແລະ ເມື່ອເຮົາເປັນວິຫານ, ເປັນບ່ອນສະຖິດຢູ່ຂອງພະເຈົ້າ, ເພິ່ນບອກວ່າເຮົາຈະຕ້ອງຮັກສາໂຕຂອງເຮົາດີໆ ທີ່ຈະບໍ່ທຳລາຍມັນເນາະ. ເຮັດແນວໃດ? ກໍຖ້າກິນແນວບໍ່ດີເຂົ້າໄປ ເຂົ້າໄປເນາະ ກໍເປັນການທຳລາຍ, ເພາະວ່າໂຕເຮົາກໍຈະຕາຍໄວ. ເປັນຫຍັງຈຶ່ງຕາຍໄວ? ເພາະວ່າເມື່ອເຮົາທຳລາຍວິຫານເຂົາ, ພະເຈົ້າກໍຈະທຳລາຍ, ພະເຈົ້າກໍຈະເອົາເຮົາໄປໄວເຊັ່ນກັນເນາະ. ຫຼາຍຄົນເມື່ອກິນແນວບໍ່ດີເຂົ້າໄປ, ອາຍຸຈຶ່ງສັ້ນ. ເພາະຫຍັງ? ເພາະວ່າພະເຈົ້າບອກວ່າ ຜູ້ໃດທຳລາຍວິຫານຂອງພະເຈົ້າ, ພະເຈົ້າຈະທຳລາຍຜູ້ນັ້ນ. ການສູບຢາ, ການກິນເຫຼົ້າ, ການກິນແນວບໍ່ດີເຂົ້າໄປເນາະ, ບໍ່ເບິ່ງແຍງໂຕເອງເນາະ, ເຮັດໃຫ້ຮ່າງກາຍໂຕເອງຊຸດໂຊມ, ຄົນນັ້ນຄົນທຳລາຍວິຫານພະເຈົ້າເນາະ. ສະນັ້ນ ການຕັດສິນໃຈບໍລິສຸດຈຶ່ງເປັນສິ່ງສຳຄັນທີ່ຈະຮັກສາໂຕເອງໃຫ້ບໍລິສຸດ, ເພາະພະເຢຊູບອກວ່າ ບຸກຄົນຜູ້ໃດມີໃຈບໍລິສຸດ ຜູ້ນັ້ນເປັນສຸກ, ເພາະວ່າເຂົາຈະໄດ້ເຫັນພະເຈົ້າເນາະ. ຖ້າເຮົາມີໃຈບໍລິສຸດເນາະ, ເຮົາຈະໄດ້ເຫັນພະເຈົ້າ. ຄົນທີ່ມີໃຈບໍລິສຸດເປັນຄົນແນວໃດ? ເປັນຄົນທີ່ຮັກສາໂຕເອງເນາະ, ບໍ່ຄິດແນວບໍ່ດີ, ບໍ່ເຮັດແນວບໍ່ດີເນາະ, ພະຍາຍາມຮັກສາຊີວິດຂອງໂຕເອງໃຫ້ຢູ່ໃນທາງພະເຈົ້າ, ຮັກສາໂຕເອງທີ່ຈະບໍ່ເຮັດບາບເນາະ, ໂດຍສະເພາະແມ່ນຈິດໃຈຂອງເຮົາ. ຖາມວ່າເຮົາເຮັດໄດ້ບໍ່? ໂອ້ ມັນກໍໄດ້ຢູ່ເນາະ, ກໍຖ້າມີຄວາມຕັ້ງໃຈພໍ ແລ້ວກໍພະຍາຍາມແບບດານຽນນີ້ເຮັດໄດ້ແນ່ນອນ ແລະ ພະເຈົ້າຈະອວຍພອນເຮົາແນ່ນອນ. ເຮົາຈະໄດ້ເຫັນພະເຈົ້າ, ເຮົາຈະໄດ້ເຫັນຄວາມຮັກ, ຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ ເມື່ອເຮົາມີຈິດໃຈທີ່ບໍລິສຸດເນາະ. ໂອເຄ ປະການທີສີ່ເນາະ, ເພິ່ນບອກວ່າເປັນການຕັດສິນໃຈດ້ວຍຊີວິດ. ເຮົາອ່ານຕໍ່ໄປເນາະ, ຕອນທີ່ດານຽນເວົ້າວ່າ ຕັ້ງໃຈຊິບໍ່ກິນເນາະ, ຫົວໜ້າຂັນທີກໍເລີຍ ໂອ້ ລາວກໍເລີຍຂໍເນາະ. ໃນຂໍ້ທີ 10 ບອກວ່າ ແຕ່ອັດສະເປນັດບອກດານຽນວ່າ ຂ້ອຍຢ້ານວ່າກະສັດຜູ້ຊົງກຳນົດອາຫານ ແລະ ເຄື່ອງດື່ມຂອງເຈົ້າທອດພະເນດເຫັນວ່າພວກເຈົ້າບໍ່ຕຸ້ຍພີເໝືອນຄົນໜຸ່ມອາຍຸລຸນລາວຄາວດຽວກັນ, ພະອົງອາດຈະຊົງສັ່ງປະຫານຊີວິດຂອງຂ້ອຍກໍໄດ້. ຄືອັນນີ້ນີ້ ເຂົາເອີ້ນວ່າເປັນການຕັດສິນໃຈດ້ວຍຊີວິດ, ກໍເພາະວ່າ ຖ້າວ່າດານຽນຕັດສິນໃຈຜິດນະ ແມ້ແຕ່ຂັນທີກໍຊິຖືກຂ້າຄືກັນ. ຂັນທີບອກເອງວ່າ ໂອ້ ຖ້າເຈົ້າຊິກິນແຕ່ຜັກ, ຂ້ອຍຢ້ານວ່າກະສັດຜູ້ທີ່ກຳນົດວ່າໃຫ້ຂ້ອຍເອົາອາຫານເຄື່ອງດື່ມແບບນີ້ໃຫ້ເຈົ້າກິນນະ ຫົວຂ້ອຍຊິຂາດຄືກັນ. ແລະ ເພາະວ່າຖ້າວ່າເຈົ້າຫາກຈ່ອຍເນາະ, ບໍ່ຕຸ້ຍພີດີງາມ, ບໍ່ສະຫຼາດຄືກັບຄົນອື່ນ ທີ່ມາຮຽນນຳກັນນີ້ ຂ້ອຍນີ້ຈະຕາຍ ເຈົ້າຊິເປັນເຫດໃຫ້ຂ້ອຍຕາຍ. ດານຽນກໍເລີຍ ໂອ້ ມັນກໍວັດໃຈກັນເນາະ. ດານຽນກໍເລີຍບອກວ່າແນວໃດ? ດານຽນກໍເລີຍບອກ ຂໍຫົວໜ້າຜູ້ທີ່ອັດສະເປນັດແຕ່ງຕັ້ງໃຫ້ຄວບຄຸມຕົນກັບໝູ່ອີກສາມຄົນນັ້ນ ເພິ່ນເວົ້າວ່າ ຂໍໃຫ້ພວກຂ້ານ້ອຍກິນແຕ່ຜັກກັບນ້ຳລ້າລອງເບິ່ງຈັກ 10 ມື້. ດານຽນກໍເລີຍບອກວ່າ ໂອເຄເນາະ ຖ້າເປັນຊັ້ນ ຂໍທົດລອງກໍໄດ້ເນາະ ໃຫ້ 10 ມື້ນີ້ ຄືກຳນົດເຂົາຕ້ອງກິນຕ້ອງຮຽນນີ້ 3 ປີ. ແຕ່ດານຽນບອກວ່າ ພາຍໃນ 10 ມື້ນີ້ ຖ້າພວກເຮົາຂໍກິນແຕ່ຜັກກັບນ້ຳລ້າໆເທົ່ານັ້ນ ເຮົາບໍ່ກິນນ້ຳອະງຸ່ນ ນ້ຳ ເປັນເຫຼົ້າອີ່ຫຍັງບໍ່ກິນ ບໍ່ກິນຊີ້ນ ຂໍກິນແຕ່ຜັກກັບນ້ຳລ້າໆເນາະ ໃຫ້ທົດລອງເບິ່ງ. ນີ້ເນາະ ໃຫ້ທົດລອງເບິ່ງ. ແຕ່ຄວາມຈິງແລ້ວເຂົາເຈົ້າກໍບໍ່ຢ້ານຕາຍເນາະ ເຂົາເຈົ້າກໍບໍ່ຢ້ານຕາຍ ເພາະວ່າຖ້າວ່າທົດລອງບໍ່ຜ່ານນີ້ອາດຈະຕາຍໄດ້ເນາະ. ໃນລູກາບົດທີ 12 ຂໍ້ທີ 4 ຂໍ້ທີ 5 ນີ້ເປັນຄຳເຕືອນຂອງພະເຢຊູຄຣິດ. ພະອົງບອກ ມິດສະຫາຍຂອງເຮົາເອີຍ ເຮົາບອກທ່ານທັງຫຼາຍວ່າ ຢ່າຢ້ານຜູ້ທີ່ຂ້າໄດ້ແຕ່ກາຍ ແລະ ພາຍຫຼັງບໍ່ມີອັນໃດທີ່ຈະເຮັດໄດ້ອີກ. ແຕ່ເຮົາຈະເຕືອນທ່ານໃຫ້ຮູ້ວ່າຄວນຈະຢ້ານຜູ້ໃດ. ຈົ່ງຢ້ານພະອົງຜູ້ຊົງຂ້າແລ້ວກໍຍັງມີລິດອຳນາດທີ່ຈະຖິ້ມລົງໃນນະລົກໄດ້. ແທ້ຈິງເຮົາບອກທ່ານທັງຫຼາຍວ່າ ຈົ່ງຢ້ານພະອົງນັ້ນແຫຼະເນາະ. ພະຄຳຂອງພະເຈົ້າບອກວ່າ ຢ່າຢ້ານມະນຸດ. ມະນຸດຂ້າໄດ້ແຕ່ກາຍເນາະ. ຄືສົມມຸດວ່າດານຽນ ຄືໃນກໍລະນີຂອງດານຽນ ຖ້າເຂົາຂ້າລາວ ລາວກໍໄດ້ແຕ່ຕາຍແຕ່ຝ່າຍຮ່າງກາຍ ແຕ່ຝ່າຍວິນຍານລາວໄດ້ໄປສະຫວັນ. ແຕ່ພະເຈົ້າບອກພວກເຮົາ ພະເຢຊູເຕືອນພວກເຮົາໃຫ້ຢ້ານພະເຈົ້າ ເພາະພະອົງຂ້າໄດ້ທັງຈິດວິນຍານ ແລະ ຮ່າງກາຍພ້ອມໆກັນເນາະ. ສະນັ້ນແລ້ວ ເມື່ອເປັນການຕັດສິນໃຈດ້ວຍຊີວິດ ຂອບຄຸນພະເຈົ້າເນາະ ທີ່ພວກເຂົາຍອມທີ່ຈະເຊື່ອຟັງພະເຈົ້າ ຍອມທີ່ຈະເອົາພະເຈົ້າ ເຖິງແມ້ຕ້ອງຕາຍກໍຕາມເນາະ ບໍ່ຍອມເຮັດຜິດເດັດຂາດ. ນີ້ຄືຕ້ອງຂອບຄຸນພະເຈົ້າ ພວກເຂົາກໍເປັນແບບຢ່າງໃຫ້ກັບພວກເຮົາເນາະ. ຮູ້ບໍ່ ເມື່ອຜົນເຂົາຕັດສິນໃຈແບບນີ້ນະ ທັງຕັດສິນໃຈຍາກ ດ້ວຍໃຈບໍລິສຸດ ດ້ວຍຊີວິດ ສຸດທ້າຍພະເຈົ້າອວຍພອນພວກເຂົາ. ພະເຈົ້າອວຍພອນພວກເຂົາແນວໃດ? ເຮົາຈະມາເບິ່ງນຳກັນເນາະ ຜົນຂອງການຕັດສິນໃຈນີ້ເອງ. ຄວາມຈິງແລ້ວຢາກໃຫ້ເບິ່ງອີກຕົວຢ່າງໜຶ່ງເນາະ ໃນກິດຈະການບົດທີ 4 ຂໍ້ 18 19 ເຂົາຈຶ່ງເອີ້ນເປໂຕ ແລະ ໂຢຮັນມາ ແລ້ວຫ້າມເດັດຂາດບໍ່ໃຫ້ເວົ້າ ຫຼື ສອນອອກພະນາມຂອງພະເຢຊູອີກເລີຍ. ຝ່າຍເປໂຕ ແລະ ໂຢຮັນຕອບເຂົາວ່າ ການທີ່ຈະຟັງທ່ານຫຼາຍກວ່າຟັງພະເຈົ້າຈະເປັນການຖືກຕ້ອງໃນສາຍພະເນດຂອງພະເຈົ້າຫຼື? ຂໍທ່ານທັງຫຼາຍພິຈາລະນາເບິ່ງເຖີດ. ນີ້ ສັງເກດໃນຂໍ້ທີ 18 ອັນນີ້ເຂົາກໍຂູ່ຄືກັນເດ້ ຫ້າມເດັດຂາດ. ເພິ່ນບອກວ່າ ຖ້າເຈົ້າສອນ ເຈົ້າເວົ້າຊື່ຂອງພະເຢຊູຄຣິດ ຂ້ອຍຊິຂ້າເຈົ້າຖິ້ມເນາະ ພວກເຮົາຊິຈັບພວກເຈົ້າ ຫຼື ປະຫານຊີວິດຂອງພວກເຈົ້າ ຂູ່ສາລະພັດ. ແຕ່ເປໂຕກັບໂຢຮັນນີ້ຕອບວ່າແນວໃດ? ການທີ່ຈະຟັງພວກເຈົ້າຫຼາຍກວ່າຟັງພະເຈົ້າ ຖືກຢູ່ບໍ່? ວ່ານີ້ ພິຈາລະນາເບິ່ງເອງ ລາວວ່າ. ແນ່ນອນ ເຂົາຕອບຢ່າງ ໂອ້ ດີທີ່ສຸດເລີຍ ເປັນຄຳຕອບທີ່ດີຫຼາຍເນາະ ຄືບໍ່ຢ້ານຕາຍເລີຍ. ເພາະຫຍັງ? ເພາະພະເຈົ້າບອກວ່າຢ່າຢ້ານ ໃຫ້ຢ້ານພະເຈົ້າດີກວ່າທີ່ຢ້ານມະນຸດເນາະ. ເຂົາບໍ່ຢ້ານຄວາມຕາຍ ເຖິງແມ້ວ່າຕ້ອງຕາຍກໍຍອມ. ນີ້ຄື ແລ້ວເມື່ອເວົ້າຈັ່ງຊີ້ ຜົນ ໃນດານຽນຂໍ້ທີ 15 ເພິ່ນບອກ ເມື່ອຄົບກຳນົດ 10 ມື້ແລ້ວ ໜ້າຕາຂອງຄົນເຫຼົ່ານີ້ດີກວ່າ ແລະ ເນື້ອໜັງກໍຕຸ້ຍພີດີງາມກວ່າບັນດາຄົນໜຸ່ມທີ່ກິນອາຫານສູງຂອງກະສັດ. ນີ້ຄືພະພອນຂອງພະເຈົ້າ. ເຫັນບໍ່? ພະເຈົ້າອວຍພອນ. ພໍກຳນົດ 10 ມື້ປຶບ ໜ້າຕາແທນທີ່ຈະຈ່ອຍຈະເຫຼືອງ ເອີຍ ຄົນກິນແຕ່ຜັກນີ້ເນາະ ຈະເຫຼືອງ ກິນຫຼາຍເນາະ. ແຕ່ວ່າພະເຈົ້າອວຍພອນ ເພາະເຂົາເຮັດສິ່ງທີ່ຖືກຕ້ອງ ຕຸ້ຍພີດີງາມກວ່າຄົນໜຸ່ມອື່ນໆທີ່ກິນອາຫານສູງ. ແລະ ບໍ່ພຽງເທົ່ານັ້ນ ພະຄຳພີບອກຂໍ້ 17 ວ່າ ຝ່າຍຄົນໜຸ່ມທັງສີ່ຄົນນີ້ ພະເຈົ້າຊົງປະທານຄວາມຮູ້ຄວາມຊຳນານໃນການຮຽນທຸກຢ່າງ ແລະ ປັນຍາ ແລະ ດານຽນເຂົ້າໃຈນິມິດ ແລະ ຄວາມຝັນທຸກປະການ. ເຫັນບໍ່? ສີ່ຄົນນີ້ເນຍ ພະເຈົ້າປະທານຄວາມຮູ້ພິເສດເລີຍ ຍ້ອນວ່າພວກເຂົາຕັດສິນໃຈທີ່ຈະເຊື່ອຟັງພະເຈົ້າ, ຕັດສິນໃຈທີ່ຈະເຮັດໃຫ້ພະເຈົ້າພໍພະໄທ, ຕັດສິນໃຈທີ່ຈະດຳເນີນຊີວິດ, ສະແດງຊີວິດຕົວເອງ, ສະແດງພະເຈົ້າໃຫ້ຄົນອື່ນເຫັນ. ພະເຈົ້າອວຍພອນ, ທັງມີຄວາມເຂົ້າໃຈຄວາມຝັນ ແລະ ນິມິດ. ມັນບໍ່ແມ່ນເລື່ອງງ່າຍເດ້. ຖ້າພະເຈົ້າບໍ່ອວຍພອນ ຈະເຂົ້າໃຈຄວາມຝັນນິມິດນີ້ບໍ່ແມ່ນງ່າຍເນາະ. ໃນຂໍ້ທີ 19 ແລະ ເມື່ອເຖິງເວລາສຳພາດນະ ແລະ ກະສັດກໍຊົງສຳພາດເຂົາ. ໃນບັນດາຄົນໜຸ່ມເຫຼົ່ານັ້ນ ບໍ່ພົບຈັກຄົນໜຶ່ງທີ່ເໝືອນດານຽນ, ຮານັນຍາ, ມີຊາເອນ ແລະ ອາຊາຣິຢາ, ເພາະສະນັ້ນພວກເຂົາຈຶ່ງໄດ້ຮັບໃຊ້ຕໍ່ໜ້າກະສັດ. ເຫັນບໍ່? ພະຄຳພີບອກວ່າພະເຈົ້າອວຍພອນຄົນໜຸ່ມເຫຼົ່ານີ້ ບໍ່ມີຈັກຄົນທີ່ຄືພວກເຂົາ. ເຮົາບໍ່ຮູ້ວ່າຈັກພັນຄົນເນາະ ທີ່ວ່າຮຽນນຳກັນ, ແຕ່ຕ້ອງຫຼາຍເປັນພັນແນ່ນອນ, ເພາະຫຼາຍອານາຈັກມາ ທີ່ເຂົາໄປຍຶດເອົາໄປເປັນສະເລີຍຫັ້ນນະ, ທັງລູກຫຼານກະສັດ, ລູກຫຼານເຈົ້ານາຍມາຮຽນນຳກັນ. ແຕ່ມີຢູ່ສີ່ຄົນນີ້ພິເສດກວ່າໝູ່. ເພາະຫຍັງສີ່ຄົນນີ້ພະເຈົ້າອວຍພອນ? ເພາະຕັ້ງແຕ່ເຂົາຕັດສິນໃຈທີ່ຈະເຊື່ອຟັງພະເຈົ້າເນາະ, ເລື່ອງການຢູ່ການກິນ, ພໍເຂົາຕັດສິນໃຈປຶບ, ຫຼາຍສິ່ງຫຼາຍຢ່າງ, ຜົນທີ່ຕາມມານີ້ມີແຕ່ພະພອນ. ເວລາສຳພາດກໍເກັ່ງກວ່າທຸກຄົນເລີຍເນາະ. ບໍ່ພຽງເທົ່ານັ້ນເນາະ, ໃນຂໍ້ທີ 20 ໃນບັນດາເລື່ອງລາວອັນກ່ຽວກັບປັນຍາ ແລະ ຄວາມເຂົ້າໃຈ ຊຶ່ງກະສັດໄດ້ຖາມພວກເຂົາ, ຊົງເຫັນວ່າພວກເຂົາເກັ່ງກວ່າພວກນັກມາຍາກົນ, ພວກໝໍດູ ຊຶ່ງຢູ່ໃນອານາຈັກຂອງພະອົງ 10 ເທົ່າ. ເກັ່ງກວ່າຄົນອື່ນ. ເພິ່ນເອົາມາສຳພາດແລະເບິ່ງທຽບນີ້ ທຽບພວກອັນນັກປາດ ນັກອີ່ຫຍັງນະ, ພວກອັນນັກໝໍດູອີ່ຫຍັງນີ້ ທັງມີ ເຂົາເອີ້ນວ່າຄວາມລຶກລັບຕ່າງໆ ເກັ່ງກວ່າພວກນີ້ໝົດ 10 ເທົ່າ. ປາໂທ ອັນວ່າໜຶ່ງເທົ່າກໍພໍແຮງແລ້ວ, ເພາະວ່າພວກນັກປາດນີ້ກໍເກັ່ງຢູ່ແລ້ວ, ແຕ່ອັນນີ້ບອກວ່າເກັ່ງ 10 ເທົ່າ. ພະເຈົ້າອວຍພອນເນາະ, ບໍ່ແມ່ນມາຈາກເຂົາເອງ, ແຕ່ເປັນເພາະເມື່ອເຂົາຕັດສິນໃຈທີ່ຈະເຮັດສິ່ງທີ່ຖືກຕ້ອງເນາະ, ພະເຈົ້າເລີຍອວຍພອນເກັ່ງກວ່າ 10 ເທົ່າ. ແລະ ບໍ່ພຽງເທົ່ານັ້ນ, ໃນຂໍ້ທີ 21 ບອກວ່າ ແລະ ດານຽນກໍໄດ້ຮັບລາຊະການເລື້ອຍມາຈົນປີທຳອິດຂອງລາຊະການກະສັດໄຊຣັດເນາະ. ພະເຈົ້າອວຍພອນຕຳແໜ່ງເຂົາກະສູງຂຶ້ນ ສູງຂຶ້ນ ສູງຂຶ້ນເນາະ ຕາມລຳດັບ, ເພາະວ່າພະເຈົ້າອວຍພອນເນາະ ເມື່ອເຂົາຕັດສິນໃຈເຮັດໃນສິ່ງທີ່ພະເຈົ້າພໍພະໄທ. ພີ່ນ້ອງທີ່ຮັກ, ຫຼາຍເທື່ອພວກເຮົາເອງເນາະ ມີການທົດສອບທົດລອງເຂົ້າມາ, ພວກເຮົາຕັດສິນໃຈແບບໃດເນາະ? ພວກເຮົາແບບຕັດສິນໃຈ ມີຜູ້ໃດຄືສາມຄົນນີ້ບໍ່ ສີ່ຄົນນີ້ບໍ່ ທີ່ຕັດສິນໃຈທີ່ຈະເຮັດຕົວເອງໃຫ້ພະເຈົ້າພໍພະໄທ? ຫຼືເພາະເຮົາຢ້ານຜູ້ອື່ນ? ຫຼືເຮົາບອກວ່າ ໂອ້ຍ ເທື່ອນີ້ຂໍພະເຈົ້າອະໄພກໍແລ້ວກັນ, ອັນກົ້ມກາບໂລດ ແລ້ວກໍມາສາລະພາບເອົາ. ຫຼາຍຄົນອາດຈະເປັນແນວນັ້ນ, ແຕ່ມື້ນີ້ເຮົາໄດ້ເບິ່ງແບບຢ່າງແລ້ວວ່າ ທັງສີ່ຄົນນີ້ເມື່ອພວກເຂົາເຮັດໃນສິ່ງຖືກຕ້ອງເນາະ, ເມື່ອພວກເຂົາເລີ່ມຕົ້ນວ່າຕັດສິນໃຈຕັ້ງໃຈທີ່ຈະເຮັດໃຫ້ຕົວເອງເປັນທີ່ຖວາຍກຽດພະເຈົ້າໄດ້, ເຖິງແມ້ວ່າມັນສ່ຽງອັນຕະລາຍ, ສ່ຽງຊີວິດ, ເຖິງແມ້ວ່າຈະຕ້ອງຕາຍ, ຈະຕ້ອງຖືກປະຫານ, ແຕ່ພວກເຂົາກໍບໍ່ຢ້ານເນາະ, ພວກເຂົາພ້ອມທີ່ຈະຕາຍ ຖ້າເຮັດໃຫ້ພະເຈົ້າພໍພະໄທໄດ້ເນາະ. ພວກເຂົາບໍ່ຍອມເດັດຂາດທີ່ຈະເຮັດຕົວເອງໃຫ້ເປັນມົນທິນເນາະ, ໃຫ້ພະວິຫານຂອງພະເຈົ້າທີ່ພະເຈົ້າຢູ່ກັບເຮົາເປັນມົນທິນ. ພວກເຂົາເຊື່ອຟັງພະເຈົ້າ ແລະ ການຕັດສິນໃຈນີ້ເອງເນາະ ເປັນການຕັດສິນໃຈທີ່ຍາກ, ເປັນການຕັດສິນໃຈດ້ວຍໃຈ, ເປັນການຕັດສິນໃຈທີ່ບໍລິສຸດ ແລະ ດ້ວຍຊີວິດ ແລະ ເມື່ອສຸດທ້າຍພະເຈົ້າອວຍພອນເນາະ. ຂໍພະເຈົ້າອວຍພອນເຮົາໃຫ້ກ້າທີ່ຈະຢືນຢັດເພື່ອພະເຈົ້າ, ກ້າຢືນຢັດເພື່ອຄວາມຖືກຕ້ອງ, ເພື່ອພະເຈົ້າຈະອວຍພອນຄືກັບອວຍພອນທັງສີ່ຄົນນີ້. ຂອບໃຈທຸກຄົນທີ່ຕິດຕາມ. ຂໍພະເຈົ້າອວຍພອນ.